ງານບຸນຊ່ວງເຮືອປະເພນີແຂວງວຽງຈັນປະຈຳປີ 2025 ໄດ້ຈັດຂຶ້ນໃນລະຫວ່າງວັນທີ 25 ຫາ 26 ຕຸລາ 2025 ທີ່ທ່ານ້ຳບ້ານເກີນກາງ ເມືອງທຸລະຄົມ. ສຳລັບມື້ທຳອິດວັນທີ 25 ຕຸລາ ແມ່ນເປັນການແຂ່ງຂັນເຮືອກິລາປະເພດ 12 ສີພາຍ ໂດຍມີເຮືອເຂົ້າຮ່ວມແຂ່ງຂັນທັງໝົດ 20 ຄະນະ. ທ່ານ ສົມເພັດ ລ້ວນສີພະຈັນ ປະທານແນວລາວສ້າງຊາດເມືອງ ກ່າວວ່າ ໃນການຈັດງານຄັ້ງນີ້ ເພື່ອເປັນການປະຕິບັດຕາມຮີດຄອງປະເພນີທີ່ໄດ້ເຄີຍສືບທອດກັນມາ, ເປັນການສ້າງຄວາມສາມັກຄີລະຫວ່າງບ້ານຕໍ່ບ້ານ, ເມືອງຕໍ່ເມືອງ, ກໍຄືນັກກິລາດ້ວຍກັນ ແລະ ຍັງເປັນການສ້າງຂະບວນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ອີກດ້ວຍ. ຜ່ານການແຂ່ງຂັນເຮືອກິລາປະເພດເຮືອ 12 ສີພາຍ, ອັນດັບທີ 1 ໄດ້ແກ່ເຮືອແຟມິລີ 1 ໄດ້ຮັບເງິນ 25 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ. ອັນດັບທີ 2 ໄດ້ແກ່ເຮືອຈຳປາເຮືອຊ່ວງ ເຮືອນແພເມືອງຟ້າ ໄດ້ຮັບເງິນ 20 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ. ອັນດັບທີ 3 ແມ່ນເຮືອແຟມິລີ 2 ໄດ້ຮັບເງິນສົດ 15 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ ແລະ ອັນດັບທີ 4 ແມ່ນເຮືອຈາກາຕາ ໄດ້ຮັບເງິນ 10 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ. ນອກນີ້, ພາຍໃນງານຍັງປະກອບມີຕະຫຼາດນັດວາງສະແດງຂາຍສິນຄ້າປະເພດອຸປະໂພກ ແລະ ບໍລິໂພກ, ສິນຄ້າໂອດອບ, ສິນຄ້າກະສິກຳ, ຫັດຖະກຳ, ບູດວາງສະແດງສິນຄ້າຂອງບັນດາທະນາຄານ, ລັດວິສາຫະກິດ ແລະ ອື່ນໆ. ພິເສດໃນຕອນແລງມີການເສບຄົບງັນດ້ວຍວົງດົນຕີຊື່ດັງຈາກລາວແດນໃຕ້ ມາສ້າງບັນຍາກາດຟົດຟື້ນຕື່ມອີກ. ພິທີມອບຖວາຍພະໄຕປິດົກລາວໃຫ້ແກ່ອົງການພຸດທະສາສະໜາສຳພັນລາວແຂວງໄຊສົມບູນ ໄດ້ຈັດຂຶ້ນທີ່ວັດພູເງິນອະນຸໄຊຍາລາມ ບ້ານພູຫົວຊ້າງ ເມືອງອະນຸວົງ ໂດຍການເປັນເຈົ້າພາບເຈົ້າສັດທາໃນການມອບຖວາຍຂອງບໍລິສັດໄຟຟ້ານ້ຳງື່ມ 3 ພາວເວີ ຈຳກັດຜູ້ດຽວ, ຄອບຄົວທ່ານ ວິໄລສັກ ທຳມະວົງສາ, ຄອບຄົວທ່ານ ສີສຸພັນ ຫຼວງລາດ, ທ່ານນາງ ສຸພາພອນ ສະດາວົງ, ຄອບຄົວທ່ານ ຈັນທະພອນ ສຸບັນນີ, ຄອບຄົວທ່ານ ເພັດສະໝອນ ຈັນດາວົງ, ຄອບຄົວທ່ານ ພອນສະຫວັນ ຫຼວງລາດ, ຄອບຄົວທ່ານ ແສງສຸລິຍາ ກຸດທະນະຈິດ, ທ່ານນາງ ເຂັມພອນ ຫຼວງລາດ, ຄອບຄົວທ່ານ ສຸດາພອນ ສຸວັນນີ, ຄອບຄົວທ່ານ ບຸນທິນ ຈະເລີນສຸກ, ຄອບຄົວທ່ານ ສາຍຕາ ນະສົມບັດ ແລະ ຄອບຄົວທ່ານ ສິນທະລາ ຫຼວງລາດ ຈາກນະຄອນຫຼວງວຽງຈັນ. ຕາງໜ້າກ່າວຮັບໂດຍພະອາຈານ ສົມພັນ ອ່ອນດວງພະຈັນ ເຈົ້າອະທິການວັດພູເງິນອະນຸໄຊຍາລາມ ພ້ອມດ້ວຍຄະນະສົງພາຍໃນວັດ ຕະຫຼອດຮອດພາກສ່ວນກ່ຽວຂ້ອງຂອງແຂວງ, ອອກຕົນຍາດໂຍມ ແລະ ຜູ້ຈິດໃຈເຫຼື້ອມໃສສັດທາໃນພະພຸດທະສາສະໜາເຂົ້າຮ່ວມເປັນສັກຂີພະຍານ. ສຳລັບພະໄຕປິດົກທີ່ນຳມາມອບຖວາຍໃຫ້ອົງການພຸດທະສາສະໜາສຳພັນລາວແຂວງໄຊສົມບູນຄັ້ງນີ້ ລວມທັງໝົດ 45 ເຫຼັ້ມ, ພ້ອມທັງນຳເອົາເຄື່ອງອຸປະໂພກບໍລິໂພກ ແລະ ອຸປະກອນການຮຽນຈຳນວນໜຶ່ງ ມາມອບຖວາຍໃຫ້ຕື່ມອີກ, ເຊິ່ງລວມມູນຄ່າທັງໝົດ 45 ລ້ານກວ່າກີບ. ທັງນີ້ກໍເພື່ອເປັນການຊຸກຍູ້ສົ່ງເສີມການສຶກສາທາງທຳມະວິໄນຂອງພະສົງສາມະເນນ, ກໍຄືການສະໜັບສະໜູນເຄື່ອງມືສຳຄັນທີ່ສຸດໃນການສຶກສາ ໃຫ້ແກ່ອົງການພຸດທະສາສະໜາສຳພັນລາວແຂວງໄຊສົມບູນ ເພື່ອບູລະນະບຳລຸງພຸດທະສາສະໜາ, ວັດວາອາຮາມໃຫ້ມີຄວາມໝັ້ນຄົງທາງດ້ານຫຼັກຄຳສອນຂອງພະພຸດທະເຈົ້າ, ແນໃສ່ປົກປັກຮັກສາພະພຸດທະສາສະໜາໃຫ້ຍືນຍົງຄົງຕົວ ແລະ ຄຽງຄູ່ກັບຄົນລາວຊາວພຸດ ກໍຄືແຂວງໄຊສົມບູນຊົ່ວກາລະນານ. ອີກຢ່າງໜຶ່ງກໍສະແດງໃຫ້ເຫັນເຖິງຄວາມເຫຼື້ອມໃສສັດທາອັນແຮງກ້າໃນພຸດທະສາສະໜາຂອງອຸບາສົກ, ອຸບາສິກາ, ເຊິ່ງຍາມໃດກໍມີຄວາມເປັນຫ່ວງເປັນໃຍຕໍ່ສາສະໜາ ແລະ ໃຫ້ການອຸປະຖຳຕະຫຼອດມາ ເພື່ອເປັນທີ່ຍຶດໜຽວຈິດໃຈ, ກໍຄືເປັນບ່ອນຝຶກຝົນຫຼໍ່ຫຼອມໃຫ້ເປັນຄົນມີນ້ຳໃຈໂອບເອື້ອອາລີ ແລະ ມີຄວາມເມດຕາຕໍ່ເພື່ອນມະນຸດດ້ວຍກັນ. ຂະນະດຽວກັນ, ທີມງານຄອບຄົວເຈົ້າສັດທາຍັງໄດ້ຖວາຍປັດໄຈຈຳນວນໜຶ່ງໃຫ້ແກ່ພະສົງສາມະເນນພາຍໃນວັດພູເງິນອະນຸໄຊຍາລາມຕື່ມອີກ. ລັດວິສາຫະກິດລົດເມນະຄອນຫຼວງວຽງຈັນ ໄດ້ແຈ້ງເຖິງປະຊາຊົນກ່ຽວກັບການບໍລິການຂີ່ລົດເມຟຣີໃນງານບຸນພະທາດຫຼວງໃນປີນີ້, ເຊິ່ງເລີ່ມແຕ່ວັນທີ 1 ຫາວັນທີ 5 ພະຈິກ 2025 ນີ້ ໃນເວລາ 17 ໂມງ 00 ຫາ 22 ໂມງ 30 ນາທີ. ໃນນັ້ນ, ທ່ານສາມາດຂີ່ລົດເມຟຣີໃນເສັ້ນທາງຕ່າງໆ ຄື ສາຍທາງຫົວຂົວ ດົງຄຳຊ້າງ ທາດຫຼວງ, ສາຍທາງຫົວຊຽງ ຫາວົງວຽນດອນນູນ ຫາທາດຫຼວງ, ສາຍທາງສວນເຈົ້າຟ້າງຸ່ມ ຫາທາດຫຼວງ, ສາຍທາງທ່າງ່ອນ ທາດຫຼວງ, ສາຍທາງຂົວມິດຕະພາບ ຊຽງຄວນ ທາດຫຼວງ, ສາຍທາງໂພນຕ້ອງ ດົງໂດກ ທາດຫຼວງ, ສາຍທາງໝາກຮຽວ ນາລ້ອງ ໜອງໄຮ ໄອເຕັກ ທາດຫຼວງ, ສາຍທາງໜອງໄຮ ໄອເຕັກ ທາດຫຼວງ, ສາຍທາງດົງຄຳຊ້າງ ໄອເຕັກ ທາດຫຼວງ. ນອກຈາກນີ້ ຍັງມີຈຸດບໍລິການລົດເມຜ່ານສູນການຄ້າລາວໄອເຕັກ ແລະ ຕະຫຼາດເຊົ້ານຳອີກ. ເຊິ່ງການໃຫ້ບໍລິການລົດເມຟຣີໃນບຸນພະທາດຫຼວງປີນີ້ ກໍເພື່ອອຳນວຍຄວາມສະດວກແກ່ມວນຊົນທີ່ຈະມາທ່ຽວບຸນ ໃຫ້ເດີນທາງຢ່າງສະດວກ ແລະ ເປັນການຫຼຸດຜ່ອນຄວາມແອອັດຕາມທ້ອງຖະໜົນ, ແກ້ໄຂບັນຫາລົດຕິດຕາມເສັ້ນທາງຕ່າງໆອີກດ້ວຍ. ພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ ຈັດພິທີທຳລາຍສິນຄ້າເສື່ອມຄຸນ, ໝົດອາຍຸ ແລະ ນຳເຂົ້າບໍ່ຖືກຕ້ອງຈຳນວນ 82 ລາຍການ, ມີທັງສິນຄ້າອຸປະໂພກ ແລະ ບໍລິໂພກ ລວມມູນຄ່າ 60 ກວ່າລ້ານກີບ ທີ່ເຈົ້າໜ້າທີ່ການຄ້າຂັ້ນແຂວງເມືອງຫ້ວຍຊາຍ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງເຄື່ອນໄຫວກວດກາພາຍໃນຕະຫຼາດ, ຮ້ານມິນິມາດ, ຮ້ານສະດວກຊື້, ຮ້ານສັບພະສິນຄ້າ, ຮ້ານຂາຍເຄື່ອງຍົກ ແລະ ຂາຍຍ່ອຍຈຳນວນ 100 ກວ່າຮ້ານ ແລະ ໄດ້ຍຶດສິນຄ້າເສື່ອມຄຸນ, ໝົດອາຍຸຈຳນວນ 25 ຮ້ານ. ທັງນີ້ກໍເພື່ອຄຸ້ມຄອງ, ກວດກາຫົວໜ່ວຍທຸລະກິດໃຫ້ເຄື່ອນໄຫວຖືກຕ້ອງຕາມລະບຽບກົດໝາຍ, ຮັບປະກັນຜົນປະໂຫຍດ, ຄວາມປອດໄພຂອງຜູ້ຊົມໃຊ້ທີ່ເກີດຈາກຜົນກະທົບທາງລົບ ຈາກການຊົມໃຊ້ສິນຄ້າທີ່ບໍ່ມີຄຸນນະພາບ, ເປັນການຊຸກຍູ້ສົ່ງເສີມການຜະລິດພາຍໃນ, ການນຳເຂົ້າ, ການຈຳໜ່າຍສິນຄ້າ ແລະ ການບໍລິການໃຫ້ມີຄຸນນະພາບ, ໄດ້ມາດຕະຖານ, ຖືກຕ້ອງ ແລະ ສອດຄ່ອງກັບລະບຽບກົດໝາຍ, ແນໃສ່ເຮັດໃຫ້ສັງຄົມມີຄວາມສະຫງົບ ແລະ ຍຸຕິທຳ. ພິທີທຳລາຍສິນຄ້າເສື່ອມຄຸນ, ໝົດອາຍຸ ແລະ ນຳເຂົ້າບໍ່ຖືກຕ້ອງໃນຄັ້ງນີ້ ໂດຍມີທ່ານນາງ ສີອຳໄພ ໂສລະຖີ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ, ມີບັນດາພາກສ່ວນທີ່ກ່ຽວຂ້ອງ ແລະ ພະນັກງານວິຊາການພາຍໃນພະແນກເຂົ້າຮ່ວມ. ໃນລະຫວ່າງວັນທີ 22 ຫາ 27 ຕຸລາ 2025 ທັບນັກກິລາລົດຖີບນະຄອນຫຼວງວຽງຈັນ ກໍຄືນັກກິລາທີມຊາດລາວ ໄດ້ສຳເລັດການໄປເກັບຕົວຝຶກຊ້ອມທີ່ເຂົາໃຫຍ່ ແຂວງປາຈີນບູລີ, ລາຊະອານາຈັກໄທ, ນຳທັບໂດຍທ້າວ ອາລິຍາ ພູນສະຫວັດ ຫຼື ອາເລັກ ນັກກິລາລົດຖີບມືໜຶ່ງຂອງປະເທດລາວ ເພື່ອກຽມຄວາມພ້ອມເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ໃນການອອກເດີນທາງໄປເກັບຕົວຝຶກຊ້ອມຄັ້ງນີ້ ໄດ້ນຳໃຊ້ງົບປະມານສະໜັບສະໜູນຂອງທ່ານ ສຸກສາຄອນ ໄຊທິລາດ ປະທານສະຫະພັນກິລາລົດຖີບນະຄອນຫຼວງວຽງຈັນ, ທັງເປັນຮອງປະທານສະຫະພັນລົດຖີບແຫ່ງຊາດ, ເຊິ່ງປະກອບມີ ທ້າວ ອາລິຍາ ພູນສະຫວັດ, ທ້າວ ຖາວອນ ພົນອາສາ, ທ້າວ ທະນະກອນ ວົງເດືອນ, ທ້າວ ອະນັນໄຊ ມີລາກົງ ແລະ ນາງ ຕຸຕາ ທຳມະວົງ ເປັນນັກກິລາຍິງໜຶ່ງດຽວຂອງທັບນັກກິລາລົດຖີບນະຄອນຫຼວງວຽງຈັນ ທີ່ຈະເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບ. ການຝຶກຊ້ອມແມ່ນໃຊ້ເວລາ 6 ວັນ, ເລີ່ມແຕ່ວັນທີ 22 ຫາ 27 ຕຸລາ 2025 ມາຮອດປັດຈຸບັນແມ່ນສຳເລັດແລ້ວ, ເພື່ອສົ່ງເສີມໃຫ້ນັກກິລາທີມຊາດລາວ ໄດ້ຝຶກຊ້ອມສະໜາມທີ່ຈະໃຊ້ແຂ່ງຂັນຕົວຈິງ ໃນງານມະຫະກຳຊີເກມຄັ້ງທີ 33 ທີ່ລາຊະອານາຈັກໄທເປັນເຈົ້າພາບ ແລະ ຍັງເປັນການຝຶກຊ້ອມກຽມຄວາມພ້ອມໃຫ້ທັບນັກກິລາທີມນະຄອນຫຼວງວຽງຈັນ ທີ່ຈະເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໃນລະຫວ່າງວັນທີ 15 ຫາ 25. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 28 ຕຸລາ 2025 ທີ່ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ເຊິ່ງຂະບວນແຫ່ແລ່ນທວນໄຟຄັ້ງນີ້ ໄດ້ເລີ່ມຈາກສີ່ແຍກໄຟແດງໂຮງໝໍມະໂຫສົດ ມຸ່ງໜ້າໄປສູ່ຫໍຫຼັກເມືອງ ເມືອງສີສັດຕະນາກ. ໃນນັ້ນນຳພາຂະບວນແຫ່ແລ່ນທວນໄຟ ຈຸດທີ 1 ໄລຍະທາງ 200 ແມັດ ໂດຍທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ຄະນະຮັບຜິດຊອບລະດັບຊາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນຳພາຂະບວນແຫ່ແລ່ນທວນໄຟ ແລ້ວມອບທວນໄຟສົ່ງຕໍ່ໃຫ້ທ່ານ ພຸດພັນ ແກ້ວວົງໄຊ ເລຂາຄະນະພັກແຂວງຫົວພັນ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟ ຈາກຈຸດທີ 2 ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ແຫວນເພັດ ລັດດາວົງ ກຳມະການປະຈຳພັກແຂວງສາລະວັນ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟ ຈາກຈຸດທີ 3 ໄລຍະທາງ 200 ແມັດ ແລະ ສົ່ງຕໍ່ໃຫ້ປະລິນຍາເອກ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ຮັບ ແລະ ສົ່ງຕໍ່ມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ. ໃນພິທີ, ທ່ານ ພູວົງ ກິດຕະວົງ ຕາງໜ້າໃຫ້ຄະນະຮັບຜິດຊອບລະດັບຊາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ມີຄຳເຫັນຕໍ່ພິທີວ່າ ການແຫ່ແລ່ນທວນໄຟໃນມື້ນີ້ເປັນຄັ້ງທີ 5 ທີ່ສືບຕໍ່ຈາກເມືອງຈັນທະບູລີ. ຈຸດປະສົງກໍເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມ ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງໄດ້ຮັບຊາບ ແລະ ເປັນເຈົ້າການຮ່ວມກັນ ເປັນເຈົ້າພາບທີ່ດີໃນການຈັດງານແຂ່ງຂັນກິລາຄັ້ງນີ້ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ເຊິ່ງຫວັງຢ່າງຍິ່ງວ່າການແຫ່ແລ່ນທວນໄຟ ຈະກາຍເປັນສັນຍະລັກແຫ່ງຄວາມສາມັກຄີ, ມິດຕະພາບອັນເປັນປຶກແຜ່ນ ແລະ ຄວາມເປັນຈິດໜຶ່ງໃຈດຽວຂອງຄະນະນຳນັກກິລາ ແລະ ນັກກິລາຈາກບັນດາແຂວງໃນທົ່ວປະເທດ, ພ້ອມກັນພັດທະນາວຽກງານກິລາກາຍະກຳ ເຊິ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາລາວ. ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາດ້ວຍຫຼາຍຮູບຫຼາຍສີສັນ, ສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ທຽບທັນກັບພາກພື້ນ ແລະ ສາກົນ. ດັ່ງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ວ່າ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ພັດທະນາ. ພ້ອມກັນນັ້ນກໍເພື່ອສືບຕໍ່ຊຸກຍູ້ການສ້າງຂະບວນການໃຫ້ມີລັກສະນະຕໍ່ເນື່ອງ ແລະ ຟົດຟື້ນ, ທັງເປັນການຈັດງານມະຫະກຳກິລາກາຍະກຳໃນທົ່ວປະເທດ ໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ. ຈົດຈຳ. ທ່ານ ວຽງສາລີ ອິນທະພົມ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ຮອງຫົວໜ້າກຳມະການເສດຖະກິດ ແລະ ລະດົມທຶນ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ 2025 ໄດ້ໃຫ້ສຳພາດໃນການກະກຽມຄວາມພ້ອມ ແລະ ການຈັດຕັ້ງປະຕິບັດວຽກງານທີ່ຢູ່ໃນຄວາມຮັບຜິດຊອບວ່າ ຫຼັງຈາກໄດ້ຮັບການຕົກລົງແຕ່ງຕັ້ງເປັນກຳມະການ, ພວກເຮົາໄດ້ສຸມໃສ່ການຈັດຕັ້ງຜັນຂະຫຍາຍວຽກງານເສດຖະກິດ ແລະ ລະດົມທຶນຢ່າງເປັນລະບົບຕາມລະບຽບການ, ໂດຍໄດ້ເປັນເຈົ້າການຄົ້ນຄວ້າບັນດານິຕິກຳໃນການຄຸ້ມຄອງງົບປະມານ ເພື່ອລວມສູນການຈັດຕັ້ງປະຕິບັດໃຫ້ມີຄວາມເປັນເອກະພາບ ແລະ ແບ່ງຄວາມຮັບຜິດຊອບຢ່າງລະອຽດຊັດເຈນ, ຮັບປະກັນການນຳໃຊ້ງົບປະມານຂອງລັດຕາມທິດປະຢັດ, ມີຄວາມໂປ່ງໃສ, ສາມາດກວດສອບໄດ້. ສຳລັບການຈັດຕັ້ງປະຕິບັດມາຮອດປັດຈຸບັນໄດ້ສຳເລັດຫຼາຍວຽກງານ ເປັນຕົ້ນ ດ້ານນິຕິກຳ, ດ້ານລາຍຮັບລາຍຈ່າຍ, ເຊິ່ງໄດ້ສຳເລັດການວາງແຜນງົບປະມານລວມຂອງການຈັດງານຢ່າງຮອບດ້ານ. ໃນນີ້ງົບປະມານຮັບໃຊ້ແມ່ນໄດ້ມາຈາກສີ່ຫ່ວງຫຼັກຄື ງົບປະມານດຸນດ່ຽງຈາກກະຊວງການເງິນ 150 ຕື້ກີບ, ງົບປະມານຈາກເງິນເກີນແຜນປະຈຳປີ 2024 ຈຳນວນ 50 ຕື້ກີບ, ງົບປະມານຈາກການລະດົມ ແລະ ສິດທິຜົນປະໂຫຍດ 11 ຕື້ກີບ, ງົບປະມານໄດ້ຈາກການຊຸກຍູ້ຂອງແຂວງເສສວນປະເທດຈີນ 500,000 ຢວນ. ຂໍຮຽກຮ້ອງໃຫ້ບັນດາພາກສ່ວນ, ບັນດາບໍລິສັດ, ໂຮງຈັກໂຮງງານ, ຫ້າງຮ້ານ, ຊາວນະຄອນຫຼວງວຽງຈັນ ກໍຄືຊາວຕ່າງປະເທດນະ, ຕະຫຼອດຮອດອົງການຈັດຕັ້ງສາກົນຕ່າງໆ ຊ່ວຍໃຫ້ການສະໜັບສະໜູນຕື່ມອີກນະ. ການເປັນເຈົ້າການ, ພວກເຮົາກໍໄດ້ເປັນເຈົ້າການສຸມໃສ່ຈັດຕັ້ງປະຕິບັດວຽກງານຮີບດ່ວນໃນການກຽມຄວາມພ້ອມເຂົ້າສູ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້, ໂດຍໄດ້ອະນຸມັດເບີກຈ່າຍງົບປະມານຈຳນວນໜຶ່ງ ເປັນມູນຄ່າ 22 ຕື້ກວ່າກີບເນາະ, ຊຶ່ງເປັນລາຍຈ່າຍເພື່ອຈັດຊື້ອຸປະກອນຮັບໃຊ້ ແລະ ຮັບໃຊ້ກອງປະຊຸມຄະນະຮັບຜິດຊອບລະດັບຊາດ ຮ່ວມກັບຄະນະກຳມະການກິລາຂອງແຂວງ ແລະ ກໍຂອງບັນດາກະຊວງ ເພື່ອກຽມຄວາມພ້ອມເຂົ້າສູ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ຈຳນວນ 305 ລ້ານກີບ. ພວກເຮົາກໍໄດ້ປັບປຸງ ແລະ ສ້ອມແປງສະໜາມກິລາ ຕາມການຮັບຮອງຂອງຄະນະກຳມະການຈັດງານ ກໍມີຫ້າຈຸດເນາະ ເພື່ອໃຫ້ພວກເຮົາໄດ້ປັບປຸງ ເພື່ອໃຫ້ມັນຮັບປະກັນທາງດ້ານເຕັກນິກ ແລະ ກໍທາງດ້ານຄວາມຈົບງາມເນາະ ເພື່ອຮັບໃຊ້ງານມະຫະກຳກິລາຄັ້ງນີ້ ຊຶ່ງມູນຄ່າໃນການຮັບຮອງໃນເບື້ອງຕົ້ນກໍມີມູນຄ່າ 21 ຕື້ກວ່າກີບເນາະ, ແຕ່ວ່າມາເບິ່ງໃສ່ຄວາມເປັນຈິງເນາະ ແລະ ກໍຍັງມີຫຼາຍຈຸດທີ່ພວກເຮົາຈະຕ້ອງໄດ້ເປັນວຽກເພີ່ມ, ພວກເຮົາຈະໄດ້ປັບປຸງເພີ່ມ ໂດຍສະເພາະແມ່ນສະໜາມກິລາເປີດປິດເນາະ, ຈຸດທີ່ແລ່ນໄລ່ລານນັ້ນກໍຍັງຈະຕ້ອງໄດ້ຕ້ອງການງົບປະມານຈຳນວນໜຶ່ງ ເພື່ອປັບປຸງໃຫ້ມັນສົມກັບເຮົາປັບປຸງທິວທັດທາງດ້ານສະໜາມ ຂອບສະໜາມຕ່າງໆເນາະ ໃຫ້ມັນກົມກຽວກັນ. ສຳລັບການເຄື່ອນໄຫວຂອງອະນຸກຳມະການເສດຖະກິດພວກເຮົາເນາະ ຖືວ່າພວກເຮົາກໍໄດ້ເປັນເຈົ້າການໃນການສົມທົບກັບບັນດາ 13 ກຳມະການ ຊຶ່ງມີ 11 ກຳມະການ ໃນຂໍ້ຕົກລົງເລກທີ 02/ຄຈກຊ ແລະ ເພີ່ມອີກສອງກຳມະການ ຄືກຳມະການຈັດຊື້ຈັດຈ້າງ ແລະ ກຳມະການຮັບຜິດຊອບປັບປຸງ ແລະ ສ້ອມແປງສະໜາມກິລາ. ໃນນັ້ນໄດ້ສົ່ງແຜນງົບປະມານໃຫ້ແລ້ວນະ 10 ກຳມະການ ໄດ້ສຳເລັດການກວດກາແຜນງົບປະມານຮັບໃຊ້ຮ່ວມກັບແປດກຳມະການ ຄືກຳມະການເຕັກນິກ ຈັດການແຂ່ງຂັນ, ກຳມະການກິດຈະກຳເຍົາວະຊົນ, ກຳມະການປັບປຸງ ແລະ ສ້ອມແປງສະໜາມກິລາ, ກຳມະການຂົນສົ່ງ, ກຳມະການເປີດປິດ, ກຳມະການສະຖານທີ່ພັກ ແລະ ອາຫານ, ກຳມະການແພດ ແລະ ສຸຂະພາບ ແລະ ກຳມະການໂຄສະນາຂ່າວສານ ຈຳນວນສາມກຳມະການ, ເຊິ່ງໄດ້ກວດກາເນື້ອໃນດ້ານວິຊາການເບື້ອງຕົ້ນແລ້ວ, ຍັງຈະໄດ້ສືບຕໍ່ກວດແກ້ແຜນຮ່ວມກັນກັບກຳມະການກ່ຽວຂ້ອງ ກໍຄືກຳມະການກອງເລຂາ, ກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ, ກຳມະການເສດຖະກິດ ແລະ ລະດົມທຶນ. ທິດທາງໃນການເຄື່ອນໄຫວໃນຕໍ່ໜ້າເນາະ, ແຕ່ນີ້ກ່ອນຈະຮອດງານມະຫະກຳກິລາຄັ້ງນີ້ເນາະ, ພວກເຮົາຈະໄດ້ສືບຕໍ່ສົມທົບກັບເຈັດກຳມະການໃນການກວດແກ້, ສ້າງແຜນງົບປະມານ, ຮັບໃຊ້ສີ່ກຳມະການ ແລະ ປະສານສົມທົບກັບສາມກຳມະການໃນການສ້າງແຜນງົບປະມານເພື່ອຕອບສະໜອງໃນການຈັດງານຄັ້ງນີ້. ອັນທີສອງ ພວກເຮົາຈະໄດ້ສືບຕໍ່ຊອກຫາຄູ່ຮ່ວມສະໜັບສະໜູນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ຂອງບັນດາຫົວໜ່ວຍທຸລະກິດ, ພໍ່ແມ່ປະຊາຊົນຊາວລາວ ຫຼື ຊາວຕ່າງປະເທດ ໃຫ້ດຳເນີນ ໃຫ້ສຳເລັດຕາມເປົ້າໝາຍ ຕາມທີ່ໄດ້ກຳນົດໄວ້ໃນຂໍ້ຕົກລົງສະບັບເລກທີ 46 ທັບ ຄຈກຊ ຈ້ຳ 12 ໃນວັນທີ 9 ຕຸລາ 2025 ເນາະ. ອັນທີສາມ ພວກເຮົາຈະໄດ້ສືບຕໍ່ອະນຸມັດເບີກຈ່າຍງົບປະມານໃຫ້ບັນດາກຳມະການຝ່າຍຕ່າງໆ ທີ່ສະເໜີມາຕາມໜ້າວຽກແຕ່ລະໄລຍະ ໂດຍມີການນຳພາຊີ້ນຳຂອງຄະນະນຳແຕ່ລະຂັ້ນ ແລະ ການແບ່ງວຽກແບ່ງຄວາມຮັບຜິດຊອບທີ່ຊັດເຈນ. ຂ້າພະເຈົ້າຢືນຢັນວ່າຄະນະກຳມະການເສດຖະກິດ ແລະ ລະດົມທຶນເນາະ ພ້ອມທີ່ຈະເຮັດວຽກຢ່າງສຸດຄວາມສາມາດ ເພື່ອບັນລຸເປົ້າໝາຍການລະດົມທຶນ ແລະ ຄຸ້ມຄອງງົບປະມານໃຫ້ສຳເລັດຢ່າງມີປະສິດທິຜົນໃນງານມະຫະກຳກິລາແຫ່ງຊາດຄັ້ງທີ 12. ຂໍເຊີນຊວນບັນດາອົງການຈັດຕັ້ງ, ຜູ້ປະກອບການ ທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດພໍ່ແມ່ປະຊາຊົນທຸກຄົນ ຈົ່ງຮ່ວມແຮງຮ່ວມໃຈກັນ ເປັນເຈົ້າພາບຮ່ວມກັນ ແລະ ຊ່ວຍເຫຼືອສະໜັບສະໜູນດ້ານທຶນຮອນຕາມເງື່ອນໄຂ ແລະ ຄວາມສາມາດຕົວຈິງ. ທ່ານ ວຽງສາລີ ອິນທະພົມ ຍັງໄດ້ກ່າວໃຫ້ຮູ້ຕື່ມວ່າ ຄະນະກຳມະການເສດຖະກິດ ແລະ ລະດົມທຶນພວກເຮົາ ພ້ອມທີ່ຈະເຮັດວຽກຢ່າງສຸດຄວາມສາມາດ ເພື່ອບັນລຸເປົ້າໝາຍການລະດົມທຶນ ແລະ ຄຸ້ມຄອງງົບປະມານໃຫ້ສຳເລັດຢ່າງມີປະສິດທິຜົນ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12. ແນວໃດກໍຕາມ, ຂໍເຊີນຊວນບັນດາອົງການຈັດຕັ້ງພາກທຸລະກິດ ແລະ ພໍ່ແມ່ປະຊາຊົນລາວທຸກຄົນ ຈົ່ງຮ່ວມແຮງຮ່ວມໃຈກັນສະໜັບສະໜູນດ້ານທຶນຮອນຕາມເງື່ອນໄຂຕົວຈິງ, ເຊິ່ງການສະໜັບສະໜູນຂອງທຸກທ່ານ ແມ່ນການປະກອບສ່ວນອັນສຳຄັນຕໍ່ການສ້າງປະຫວັດສາດໜ້າໃໝ່ໃຫ້ແກ່ວົງການກິລາແຫ່ງຊາດ. ພວກເຮົາມີຄວາມໝັ້ນໃຈຢ່າງໜັກແໜ້ນວ່າ ດ້ວຍການຮ່ວມມືຢ່າງໃກ້ຊິດຂອງທຸກພາກສ່ວນ, ກຳມະການເສດຖະກິດ ແລະ ລະດົມທຶນ ຈະສາມາດບັນລຸເປົ້າໝາຍການເງິນ ແລະ ລະດົມທຶນໄດ້ຢ່າງສຳເລັດຜົນ, ເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ກາຍເປັນງານທີ່ຍິ່ງໃຫຍ່ ແລະ ໜ້າຈົດຈຳ. ທ່ານ ຄຳສະຫວັນ ໂຄດໄຊ ຮອງເລຂາພັກ, ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ ເນື່ອງໃນໂອກາດບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້, ທາງເມືອງໄຊເສດຖາ ໃນຖານະທີ່ເປັນເຈົ້າຂອງພື້ນທີ່ໃນການຈັດງານບຸນໃນຄັ້ງນີ້ ກໍໄດ້ມີສ່ວນຮ່ວມ ໂດຍໄດ້ອອກຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການຮັບຜິດຊອບຂັ້ນເມືອງ ແລະ ອີງໃສ່ແຈ້ງການກົດລະບຽບເລກທີ 593 ທັບ ຈນວ ວ່າດ້ວຍການຄຸ້ມຄອງງານບຸນນະມັດສະການພະທາດຫຼວງ ກໍໄດ້ສຸມໃສ່ເຮັດວຽກງານການເມືອງແນວຄິດ, ໂຄສະນາກົດລະບຽບດັ່ງກ່າວໃຫ້ທົ່ວເຖິງທຸກບ້ານ ເພື່ອເຮັດໃຫ້ສັງຄົມ ກໍຄືປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈ. ສະນັ້ນ ຕໍ່ກັບງານບຸນດັ່ງກ່າວນີ້ ກໍເປັນບຸນທີ່ມີຄວາມໝາຍຄວາມສຳຄັນທີ່ສຸດ, ເຊິ່ງວ່າເມືອງໄຊເສດຖາຂອງພວກເຮົາບັດມີຈຸດພິເສດທີ່ແຕກຕ່າງກັບຫຼາຍເມືອງເນາະ ໃນຂອບເຂດທົ່ວປະເທດ ເວົ້າລວມກັນໃນນະຄອນຫຼວງ, ເຊິ່ງວ່າພວກເຮົາບັດມີທີ່ຕັ້ງທີ່ສຳຄັນທາງປະຫວັດສາດ ແລ້ວກໍມີທີ່ຕັ້ງຂອງສຳນັກງານອົງການ ທີ່ວ່າໄດ້ຕັ້ງຢູ່ໃນເມືອງໄຊເສດຖາຂອງພວກເຮົານີ້ ກໍຖືວ່າເປັນໜ້າທີ່ການເມືອງຂອງເມືອງໄຊເສດຖາ ໃນການນຳພາ ໃນການຮັກສາໄດ້ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ແລ້ວກະເປັນການຈັດຕັ້ງປະຕິບັດໃນວຽກງານສ້າງສາພັດທະນາເສດຖະກິດສັງຄົມຂອງເມືອງຂອງພວກເຮົາ. ແລະ ໃນປີນີ້ກໍອີງໃສ່ທິດຊີ້ນຳຂອງນະຄອນຫຼວງວຽງຈັນເນາະ ໂດຍສະເພາະກໍແມ່ນທ່ານເຈົ້າຄອງກໍໄດ້ແຕ່ງຕັ້ງອະນຸກຳມະການໃນການເຮັດວຽກໃນຂັ້ນເມືອງຂອງພວກເຮົາ ແລະ ກະໂຕຢູ່ໃນຂັ້ນເມືອງຂອງພວກເຮົານີ້ ພວກເຮົາກໍໄດ້ແຕ່ງຕັ້ງອະນຸກຳມະການຮັບຜິດຊອບ ຢູ່ຂັ້ນຂອງເມືອງໄຊເສດຖາຫັ້ນ. ສະນັ້ນປີນີ້ນີ້ກະຈະແຕກຕ່າງກັບຫຼາຍປີຜ່ານມາເນາະ, ໂດຍສະເພາະໃນປີນີ້ນະ ພວກເຮົາກະຕິດພັນກັບ 3 ວັນປະຫວັດສາດເນາະ. ສະນັ້ນໃນ 3 ວັນປະຫວັດສາດນີ້ກະອີກບໍ່ພໍເທົ່າໃດວັນນີ້ເນາະ ພວກເຮົາກະຊິໄດ້ພ້ອມກັນສະເຫຼີມສະຫຼອງເນາະ. ແລະໃນປີນີ້ນີ້ ອັນໜຶ່ງນະ ໝາຍຄວາມວ່າ ພວກເຮົາຍັງໄດ້ເປັນເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະພວກເຮົາຈະໄດ້ພ້ອມກັນສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ແລະນອກຈາກນີ້ນີ້ເນາະ ພວກເຮົາກໍຍັງໄດ້ຕິດພັນກັບການສະເຫຼີມສະຫຼອງນະຄອນຫຼວງວຽງຈັນ 465 ປີ ແລະກະວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະກະວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ສະນັ້ນບຸນທາດຫຼວງປີນີ້ ກໍຄືຂ້າພະເຈົ້າເວົ້າໃນເບື້ອງຕົ້ນຫັ້ນວ່າ ຈະແຕກຕ່າງກັບແຕ່ລະປີ ເນື່ອງຈາກວ່າພວກເຮົານີ້ຈະໄດ້ເຮັດໜ້າທີ່ປິ່ນອ້ອມໃນຫຼາຍວຽກງານ. ສະນັ້ນຕໍ່ກັບງານນີ້ກະອີງໃສ່ແຈ້ງການ 593 ຂອງເຈົ້າຄອງນະຄອນຫຼວງວຽງຈັນນີ້ ພວກເຮົາກໍໄດ້ສຸມໃສ່ອັນໜຶ່ງ ໝາຍຄວາມວ່າ ພວກເຮົາໃນການສຸມໃສ່ເຮັດວຽກງານການເມືອງແນວຄິດເນາະ ເຮັດແນວໃດວຽກງານໂຄສະນາຂອງພວກເຮົານີ້ໃຫ້ມັນທົ່ວເຖິງເນາະ ໃນ 48 ບ້ານທົ່ວເມືອງໄຊເສດຖານີ້. ເຊິ່ງວ່າປີນີ້ທາງຈຳນວນບຸກຄະລາກອນ ຈຳນວນພົນລະເມືອງພວກເຮົາກໍເພີ່ມຂຶ້ນເນາະ ພວກເຮົາກໍໄດ້ອອກແຮງເຮັດໃຫ້ວຽກງານໂຄສະນານີ້ເປັນໃຈກາງ ເພື່ອໃຫ້ສັງຄົມ ກໍຄືພໍ່ແມ່ປະຊາຊົນ ພະນັກງານ ທະຫານ ຕຳຫຼວດໃນທົ່ວເມືອງນີ້ ໄດ້ຮັບຮູ້ ແລະ ເຂົ້າໃຈ. ໃນງານບຸນປີນີ້ ທາງເມືອງຍັງໄດ້ສຸມໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໂດຍເນັ້ນໜັກໃສ່ກຳລັງ ປກຊ ປກສ ກໍຄືອຳນາດການປົກຄອງ ແລະ ກຳລັງກອງຫຼອນໃນທົ່ວເມືອງ. ພ້ອມດຽວກັນ, ບັນດາຫ້ອງການ ແລະ ບ້ານ ກໍໄດ້ແຕ່ງຕັ້ງຄະນະຮັບຜິດຊອບໃນແຕ່ລະຈຸດ. ແລະ ແມ່ນການສົ່ງເສີມນີ້ເນາະ ການສົ່ງເສີມໃນການຜະລິດ ຫຼືວ່າການສົ່ງເສີມໃນການຄ້າການຂາຍຂອງພໍ່ແມ່ປະຊາຊົນນີ້ ພວກເຮົາກະຖືເປັນໝາກຫົວໃຈທີ່ສຳຄັນ ແລະ ພວກເຮົາກໍພະຍາຍາມໃຫ້ດີທີ່ສຸດເທົ່າທີ່ຈະດີໄດ້ເນາະ. ໝາຍຄວາມວ່າເຮົາກໍພະຍາຍາມເອົາສິນຄ້າທີ່ເປັນໂອດອບ ທີ່ເປັນຜະລິດຕະພັນຂອງຄົນລາວມາຂາຍຢູ່ໃນຂອບເຂດນອກຮົ້ວຂອງທາດຫຼວງຫັ້ນ ເຊິ່ງວ່າພວກເຮົາໄດ້ຮັບການມອບໝາຍໃຫ້ແກ່ເມືອງໄຊເສດຖາຈາກຂັ້ນເທິງຫັ້ນວ່າ ເຮັດແນວໃດໃຫ້ຮອບນອກຂອງເມືອງໄຊເສດຖາຫັ້ນ ໃຫ້ມີຄວາມເປັນລະບຽບຮຽບຮ້ອຍ ເພື່ອເປັນການສົ່ງເສີມການທ່ອງທ່ຽວ ເພື່ອເປັນການສົ່ງເສີມການຄ້າການຂາຍຂອງພໍ່ແມ່ປະຊາຊົນຫັ້ນ. ພວກເຮົາກໍໄດ້ວາງແຜນຮ່ວມກັບບໍລິສັດ ໂດຍສະເພາະກໍແມ່ນທາງບໍລິສັດສະມອນບີເນາະ ແລ້ວກໍບໍລິສັດຮັກສາຂີ້ເຫຍື້ອຂອງນະຄອນຫຼວງ ກໍໄດ້ມີການສົມທົບວ່າເຮັດແນວໃດເພື່ອເຮັດໃຫ້ວຽກງານດັ່ງກ່າວນີ້ ພາຍຫຼັງທີ່ພວກເຮົາສຳເລັດງານ ກໍເຮັດໃຫ້ຕົວເມືອງພວກເຮົາກັບມາສະອາດງາມຕາເນາະ. ສະນີ້ ໂຕນີ້ນີ້ ຂ້າພະເຈົ້າກໍຮຽກຮ້ອງທີ່ສຸດກໍແມ່ນເຖິງພໍ່ແມ່ປະຊາຊົນ ຊາວຄ້າຂາຍທັງພາຍໃນເນາະ ແລະ ຕ່າງປະເທດ ກໍຄືຊາວຄ້າຂາຍທີ່ມາຄ້າຂາຍຢູ່ຂອບເຂດທາງນອກເນາະ ຫຼື ທາງໃນເດີ່ນພະທາດຫຼວງ ກໍຮຽກຮ້ອງວ່າໃຫ້ພວກເຮົາຊ່ວຍກັນເນາະ. ອັນນີ້ຜ່ານມານີ້ພວກເຮົາກໍພົບບັນຫາເລື່ອງຖິ້ມຂີ້ເຫຍື້ອຊະຊາຍ. ສະນັ້ນປີນີ້ພວກເຮົາກໍໄດ້ກຳນົດຈຸດດັ່ງກ່າວນີ້ເນາະ ກໍມີຖັງມີຫຍັງມາຮອງຮັບ ກໍຂໍໃຫ້ພວກເຮົາໄດ້ເປັນເຈົ້າການຊ່ວຍກັນແທ້ໆເນາະ. ຜູ້ມາຄ້າມາຂາຍກໍຂໍໃຫ້ຖືວ່າອັນນີ້ແມ່ນບຸນບ້ານບຸນເມືອງ ບຸນຂອງພວກເຮົາ ກໍຂໍໃຫ້ພວກເຮົາໄດ້ເອົາໃຈໃສ່ໃນຈຸດນີ້ເນາະ. ເມືອງໄຊເສດຖາຂອງພວກເຮົານີ້ກໍໄດ້ອອກແຈ້ງການ 631 ເນາະ. ສະນັ້ນໃນແຈ້ງການ 631 ນີ້ ພວກເຮົາກໍເນັ້ນທີ່ສຸດລະແມ່ນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບເນາະ. ອັນນີ້ກໍຮຽກຮ້ອງໃຫ້ພໍ່ແມ່ປະຊາຊົນ ໃຫ້ບ້ານເນາະ ກໍຄືປວງຊົນລາວທັງຊາດທີ່ໄດ້ເຂົ້າຮ່ວມນີ້ ກໍຂໍໃຫ້ພວກເຮົາມີສະຕິຫັ້ນແຫຼະ ມີສະຕິລະວັງຕົວເນາະ. ການຊື້ການຂາຍ ການເຂົ້າຮ່ວມງານ ການມາຮ່ວມ ກໍຂໍໃຫ້ພວກເຮົາໄດ້ເອົາໃຈໃສ່ ມີສະຕິເນາະ. ສຳລັບກິດຈະກຳຂອງງານບຸນພະທາດຫຼວງໃນວັນທີ 1 ພະຈິກ ປີ 2025 ແມ່ນພິທີເປີດງານບຸນນະມັດສະການພະທາດຫຼວງປະຈຳປີ 2025 ໃນວັນທີ 2 ພະຈິກ ສືບຕໍ່ຄົບງັນຕາມປະເພນີ, ວັນທີ 3 ພະຈິກ ພິທີສູດປະລິດຕະມົງຄຸນ, ວັນທີ 4 ພະຈິກ ພິທີແຫ່ຜາສາດເຜິ້ງ ແລະ ວັນທີ 5 ພະຈິກ ພິທີໃສ່ບາດ, ພິທີແຫ່ລູກຂີ່ ແລະ ການແຂ່ງຂັນກິລາພື້ນເມືອງຕີຂີ່, ພ້ອມທັງພິທີວຽນທຽນ ແລະ ຈຸດທູບທຽນ ບັ້ງໄຟພື້ນເມືອງ ເພື່ອສັກກາລະບູຊາອົງພະທາດຫຼວງຕາມຮີດຄອງປະເພນີ. ໃນວັນທີ 27 ຕຸລາ 2025 ນຳໂດຍທ່ານ ຄຳພັນ ພົມມະທັດ ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ເຄື່ອນໄຫວພົບປະພະນັກງານການນຳຫຼັກແຫຼ່ງຂອງແຂວງຄຳມ່ວນ ໂດຍການຕ້ອນຮັບຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ ພ້ອມດ້ວຍຄະນະ, ມີບັນດາຄະນະນຳຈາກພາກສ່ວນຕ່າງໆຂັ້ນແຂວງ, ເມືອງເຂົ້າຮ່ວມ. ທ່ານ ຄຳສອນ ອ້ວນທະວີ ປະທານອົງການກວດກາພັກ-ລັດແຂວງຄຳມ່ວນ ໄດ້ລາຍງານການເຄື່ອນໄຫວວຽກງານກວດກາໃນໄລຍະ 5 ປີຜ່ານມາ, ຄະນະກວດກາພັກ, ອົງການກວດກາລັດແຂວງຄຳມ່ວນ ໄດ້ເພີ່ມທະວີວຽກງານຕິດຕາມ, ກວດກາ, ຕີລາຄາການນຳພາຊີ້ນຳຂອງຄະນະພັກແຕ່ລະຂັ້ນ, ເປັນຕົ້ນແມ່ນກວດກາສະມາຊິກພັກ ແລະ ການຈັດຕັ້ງພັກ, ຕິດພັນກັບການຈັດຕັ້ງດຳເນີນຊີວິດການເມືອງພາຍໃນຄະນະພັກ. ຖືເອົາວຽກງານຕິດຕາມກວດກາເປັນການປ້ອງກັນ ແລະ ສະກັດກັ້ນສິ່ງຫຍອດຫໍ້ຕ່າງໆໃນກົງຈັກການຈັດຕັ້ງ ແລະ ຖັນແຖວສະມາຊິກພັກພະນັກງານ. ວຽກງານຕິດຕາມກວດກາພັກໃນໄລຍະປີ 2025 ແມ່ນໄດ້ສຸມໃສ່ການຕິດຕາມກວດກາການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ. ຜ່ານການຕິດຕາມການດຳເນີນກອງປະຊຸມຂອງຄະນະພັກແຕ່ລະຂັ້ນ, ເຫັນວ່າໄດ້ປະຕິບັດຕາມຂັ້ນຕອນທີ່ໄດ້ກຳນົດໃນຄຳສັ່ງ, ຄຳແນະນຳຂອງຂັ້ນເທິງ, ສາມາດຄັດເລືອກໄດ້ຜູ້ທີ່ມີມາດຖານເງື່ອນໄຂຄົບຖ້ວນ, ທີ່ມີຜົນງານໃນຂະບວນການເຮັດວຽກງານຕົວຈິງເຂົ້າໃນໂຄງປະກອບຂອງຄະນະພັກແຕ່ລະຂັ້ນ, ໂດຍສະເພາະຮັບປະກັນດ້ານເພດ, ເຜົ່າ, ມີທັງຜູ້ເກົ່າ, ຜູ້ໃໝ່ ແລະ ໃນປັດຈຸບັນໄດ້ສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 11 ໃນວັນທີ 30 ກັນຍາ 2025. ກອງປະຊຸມໄດ້ຮັບຮອງເອົາຄະນະບໍລິຫານງານພັກແຂວງ 37 ສະຫາຍ, ຍິງເຈັດສະຫາຍ. ວຽກງານກວດກາລັດໄດ້ດຳເນີນການກວດກາຕາມຄຳສັ່ງໜຶ່ງເປົ້າໝາຍຄື ກວດກາກອງທຶນຢາປິ່ນປົວພະຍາດຢູ່ພະແນກສາທາລະນະສຸກແຂວງ ແລະ ໄດ້ສືບຕໍ່ຄົ້ນຄວ້າພິຈາລະນາຮັບຮອງເອົາຜົນກວດກາດັ່ງກ່າວ ຮ່ວມກັບພາກສ່ວນທີ່ກ່ຽວຂ້ອງ. ກວດກາໂຄງການລົງທຶນຂອງລັດເລີ່ມແຕ່ຫົວທີຂັ້ນສູນກາງຄຸ້ມຄອງໜຶ່ງໂຄງການ, ກວດກາໂຄງການລົງທຶນຂອງລັດສີ່ໂຄງການ ເພື່ອຄົ້ນຄວ້າສະເໜີເອົາເຂົ້າແຜນງົບປະມານຂອງລັດ ແລະ ວຽກງານກວດກາອື່ນໆອີກຈຳນວນໜຶ່ງ. ໃນໂອກາດນີ້, ທ່ານ ຄຳພັນ ພົມມະທັດ ກໍໄດ້ກ່າວມີຄຳເຫັນໂອ້ລົມວ່າ ເຮັດແນວໃດເພື່ອໃຫ້ວຽກງານກວດກາໃຫ້ມີຄວາມເຂັ້ມແຂງ. ດັ່ງນັ້ນ, ຄະນະກວດກາຕ້ອງໄດ້ເອົາໃຈໃສ່ຍົກລະດັບ ເປັນຕົ້ນແມ່ນການສຶກສາອົບຮົມໃຫ້ແກ່ພະນັກງານວິຊາການໄດ້ມີການປັບປຸງຕົນເອງ ໄປຄຽງຄູ່ກັບການຫັນເປັນທັນສະໄໝ, ຫັນເປັນດິຈິຕອນ ເປັນເປົ້າໝາຍ, ເປັນທິດທາງໃນການພັດທະນາວຽກງານ, ເອົາໃຈໃສ່ປະສານສົມທົບກັບຄະນະກວດກາໃນແຕ່ລະຂັ້ນ, ນັບແຕ່ສູນກາງລົງຮອດທ້ອງຖິ່ນ, ເພື່ອຊອກໃຫ້ເຫັນເຖິງອັນໃດທີ່ມີການຫັນປ່ຽນ, ອັນໃດທີ່ຍັງມີຂໍ້ຄົງຄ້າງ ເພື່ອຖອດຖອນບົດຮຽນໃນການແກ້ໄຂບັນຫາຕ່າງໆ ທີ່ເຮັດໃຫ້ການປະຕິບັດວຽກງານອືດອາດຊັກຊ້າ, ເພື່ອເຮັດໃຫ້ວຽກກວດກາໄດ້ຫັນປ່ຽນຢ່າງຕັ້ງໜ້າ. ໃນວັນດຽວກັນ, ທ່ານກໍໄດ້ເຄື່ອນໄຫວຕິດຕາມກວດກາເບິ່ງຄວາມຄືບໜ້າໃນການກໍ່ສ້າງຕາຝັ່ງກັນເຈື່ອນທີ່ແຄມຂອງ ຂ້າງພະທາດສີໂຄດຕະບອງ ເມືອງທ່າແຂກ, ໄດ້ເຄື່ອນໄຫວເບິ່ງໂຮງສີເຂົ້າບຸນມີ ແລະ ການກໍ່ສ້າງຕາຝັ່ງກັນເຈື່ອນທີ່ບ້ານດອນຂຽວ ເມືອງໜອງບົກ. ຈາກນັ້ນໄດ້ສືບຕໍ່ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງສະຫວັນນະເຂດ. ພິທີຈັດຂຶ້ນໃນວັນທີ 26 ຕຸລາ 2025 ທີ່ຜ່ານມາ ຢູ່ທີ່ເດີ່ນໜ້າຖ້ຳນ້ຳລອດ ເຊບັ້ງໄຟ ໂດຍການເປັນປະທານຂອງພັນເອກ ຄຳສິງ ນົນທະສອນ ເຈົ້າເມືອງບົວລະພາ, ເຂົ້າຮ່ວມໂດຍທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ມີບັນດາພະແນກການອ້ອມຂ້າງແຂວງ ພ້ອມດ້ວຍການນຳຂອງເມືອງ, ທັງອ້ອມຂ້າງເມືອງ ແລະ ຄະນະທີມງານຄາລາວານລົດຖີບ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ໃນພິທີດັ່ງກ່າວ, ທ່ານ ສຸວັນ ສຸວັນນະວົງ ກຳມະການປະຈຳພັກເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳ ແລະ ສັງຄົມ ກໍໄດ້ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດກິດຈະກຳບໍລິການການທ່ອງທ່ຽວ ຢູ່ຖ້ຳນ້ຳລອດເຊບັ້ງໄຟ ປະຈຳສົກປີ 2024-2025 ພ້ອມທັງແຜນຈັດຕັ້ງປະຕິບັດປະຈຳສົກປີ 2025-2026 ກ່ຽວກັບການບໍລິການການທ່ອງທ່ຽວຖ້ຳນ້ຳລອດເຊບັ້ງໄຟຢ່າງລະອຽດ. ໃນໂອກາດອັນມີຄວາມໝາຍຄວາມສຳຄັນຄັ້ງນີ້, ພັນເອກ ຄຳສິງ ນົນທະສອນ ກໍໄດ້ມີຄຳເຫັນ ພ້ອມທັງປະກາດເປີດລະດູການທ່ອງທ່ຽວຖ້ຳນ້ຳລອດເຊບັ້ງໄຟ ປະຈຳສົກປີ 2025-2026 ຢ່າງເປັນທາງການ.